ເທີ ພີ່ນ້ອງເອີຍ ສະບາຍດີໜຸ່ມໂສດທັງຫຼາຍວ່າຊັ້ນ. ສະແດງວ່າຄັນໜຸ່ມບໍ່ໂສດນີ້ ເພິ່ນບໍ່ຢາກສະບາຍດີເຮົາໃດ ເພິ່ນວ່າ ຕ້ອງເປັນໜຸ່ມໂສດເນາະ ເພາະວ່າສາວໂສດເດ້ຊະ. ຄັ້ງແລກພີ່ນ້ອງເອີຍ ນີ້ກໍດີ ທີ່ໄດ້ເຂົ້າມາແບບວ່າສຳພາດເນາະ ແລ້ວກໍນຳສະເໜີນ້ອງເພິ່ນໃຫ້ FC ເຮົາໄດ້ເບິ່ງໄດ້ຊົມພີ່ນ້ອງເອີຍເນາະ ແລ້ວກໍໄດ້ຍິ້ມໄດ້ຫົວ ໄດ້ມີຊີວິດຊີວາ ໄດ້ມີກຳລັງໃຈໃນການສູ້ຊີວິດ ແລ້ວກໍທຳການທຳງານແນວນີ້ນະ. ບາງທີອາດຈະເຮັດໃຫ້ໜຸ່ມໆເພິ່ນກະຊຸ້ມກະຊວຍກະສັບກະເສງເດ້ ໄດ້ເຫັນຜູ້ສາວໂສດຫັ້ນນະ ອາດຈະແບບມີ ມີກຳລັງໃຈຂຶ້ນມາ ຢາກເວົ້າຢາກຄຸຍກັບເພິ່ນລອງເບິ່ງເດ້ຫັ້ນນະ ປະມານນີ້ເນາະ. ໂທດເດີ ເຈົ້ານະຊື່ຫຍັງເກາະ? ຊື່ເບຍ. ເບຍ. ໂດຍ. ປາດ ສາວເບຍ ນ້ອງເບຍ ພີ່ນ້ອງເອີຍ ຄືຊື່ເບຍ ໃຜເປັນຄົນຕັ້ງຊື່ໃຫ້ ພໍ່ແມ່ບໍ່? ພໍ່ກັບແມ່. ພໍ່ກັບແມ່ເປັນຄົນຕັ້ງຊື່ໃຫ້. ໂດຍ. ສາວເບຍ ຫຼືວ່ານ້ອງເບຍ. ແລະໂຕນ້ອງເອງນີ້ແບບມັກດື່ມເບຍ ກິນເບຍຢູ່ບໍ່? ກໍມັກຢູ່. ກໍມັກ. ກໍກິນແບບເປັນຊ່ວງ. ກິນແບບເປັນຊ່ວງເນາະ. ຢ້ານວ່າແບບວ່າ ຢ້ານວ່າມັກເບຍແລ້ວແບບວ່າພໍ່ກັບແມ່ຊື້ເບຍໃຫ້ເລີຍແນວນີ້ນະ ເອົາບໍ່ ມັນຈົບເລີຍແນວນີ້. ອັນນີ້ເວົ້າແຊວຫຍອກເດີ ແຊວນ້ອງຫຍອກຊື່ໆ. ປັດຈຸບັນນ້ອງເບຍອາຍຸຈັກປີເນາະ? 19 ປີ. ໂອ້ 19 ປີ ພີ່ນ້ອງເອີຍ. ແມ່ນອີ່ຫຼີບໍ່ວ່າເປັນລູກສາວຫຼ້ານະ? ເປັນລູກສາວຫຼ້າ. ລູກສາວຫຼ້າ ພີ່ນ້ອງເອີຍ. ປົກກະຕິລູກສາວຫຼ້ານີ້ເພິ່ນຊິຢູ່ນຳພໍ່ນຳແມ່ເດ້ ພີ່ນ້ອງເອີຍເນາະ. ຢູ່ລ້ຽງພໍ່ລ້ຽງແມ່ວ່າຊັ້ນຊະ. ຄັນວ່າມີຄອບມີຄົວກໍຢູ່ນຳພໍ່ນຳແມ່ແຫຼະ ເອົາຜົວມາລ້ຽງພໍ່ລ້ຽງແມ່ແບບນີ້ນະ. ຊິອອກເຮືອນຍາກເດ້ ພີ່ນ້ອງເອີຍ ລູກສາວຫຼ້ານີ້ເນາະ. ພ້ອມບໍ່ນ້ອງມື້ນີ້ເນາະ? ພ້ອມຊິເປີດໃຈເນາະ? ໂດຍ. ພ້ອມຊິສະຫຼະໂສດນຳບໍ່? ໂດຍ. ໂອ້ໂທ້ ພ້ອມຊິສະຫຼະໂສດເດ້ນ້ອງເອີຍ. ໝັ້ນໃຈຂະໜາດເນາະ ນ້ອງເບຍນີ້ພ້ອມຊິສະຫຼະໂສດເພິ່ນວ່າ. ຢ່າພ້າວດີໃຈເດີພີ່ນ້ອງເດີເນາະ ນີ້ຄືການເລີ່ມຕົ້ນເນາະ. ເພາະເຮົາຕ້ອງໄດ້ເວົ້າໄດ້ຄຸຍ ແລ້ວກໍໄດ້ຖາມນ້ອງໄປວ່າ ໜຸ່ມໆທີ່ວ່າຊິທັກມາເວົ້າມາຄຸຍ ແລ້ວກໍມາຈີບນ້ອງຫັ້ນແຫຼະ ຕ້ອງມີຮູບຮ່າງໜ້າຕາເປັນແນວໃດ ນ້ອງມີສະເປັກຂອງນ້ອງບໍ່ສຳລັບຜູ້ຊາຍຫັ້ນນະ. ບາງທີແບບ ຖ້າເກີດວ່ານ້ອງຈຳກັດອາຍຸແລ້ວ ແລ້ວໂລດໄດ໋ພີ່ນ້ອງເອີຍ. ຖ້າເກີດວ່າເພິ່ນຈຳກັດອາຍຸ ແບບວ່າເຈົ້າບໍ່ຕົງອັນສະເປັກຂອງນ້ອງຫັ້ນນະ ແບບວ່າເກີນຂີດຈຳກັດຂອງນ້ອງແນວນີ້ກະຄືເບິດສິດຫັ້ນແຫຼະ. ໄດ້ແຕ່ເບິ່ງແຕ່ຊົມນ້ອງຫັ້ນແຫຼະພີ່ນ້ອງເອີຍເນາະ. ບາດນີ້ຊິຖາມທາງນ້ອງເພິ່ນເນາະ ທີ່ຜ່ານມານີ້ເຄີຍແບບມີຄວາມຮັກກັນບໍ່ເນາະ? ກໍເຄີຍຢູ່. ເຄີຍ. ໂດຍ. ອັນແບບເຄີຍມີຄົນມາຫັກອົກຢູ່ບໍ່ ຫຼືນ້ອງໄປຫັກອົກເຂົາ? ບໍ່ເຄີຍໄປຫັກອົກໃຜ. ເຄີຍຜິດຫວັງບໍ່ ຫຼືວ່າຈັ່ງໃດ? ບໍ່ເຄີຍ. ບໍ່ເຄີຍເນາະ. ກໍສະແດງວ່າມັນເປັນແບບວ່າຄວາມຮັກພາສາໄວລຸ້ນຫັ້ນນະເນາະ. ເຮົາບໍ່ໄດ້ຄິດວ່າຊິໄປຈິງຈັງ ບໍ່ໄດ້ຄິດວ່າຊິໄປໃຊ້ຊີວິດຢູ່ກັບເຂົາແບບນີ້ ຊິໄປມີຄອບມີຄົວກັບເຂົາແບບນີ້ແມ່ນບໍ່? ໂດຍ. ເຮົາຍັງບໍ່ໄດ້ຄິດເຖິງຈຸດນັ້ນເນາະ. ໂດຍ. ກໍຄືແບບຮັກຕາມພາສາໄວລຸ້ນຫັ້ນນະພີ່ນ້ອງເອີຍ ຄົບກັນໄປວັນໆແນວນີ້ຫັ້ນນະ. ຖ້າວ່າໄປກັນບໍ່ໄດ້ກໍເລີກກັນ ປະມານນັ້ນ. ແຕ່ມາມື້ນີ້ ນ້ອງເພິ່ນວ່າພ້ອມຊິສະຫຼະໂສດໄດ໋ ມັນຕ່າງກັບຮັກທີ່ຜ່ານມາໄດ໋ນ້ອງ. ແມ່ນບໍ່? ໂດຍ. ຕ່າງກັບຮັກທີ່ຜ່ານມາໄດ໋. ທາງນ້ອງເບຍນີ້ ເພາະວ່າເປັນຄັ້ງແລກເນາະ ທີ່ອອກມາເປີດໃຈນີ້ ບາງທີນ້ອງກໍຍັງຊິບໍ່ເຂົ້າໃຈ ການທີ່ເຮົາຊິສະຫຼະໂສດ ຫຼືເຮົາຊິລົມຊິຄຸຍນີ້ ເຮົາກໍຕ້ອງແບບ ຕ້ອງໄດ້ເລືອກໄດ໋ເນາະ ຕ້ອງໄດ້ເລືອກ. ໜຶ່ງ ຄືເຮົາຊິຈຳກັດອາຍຸເຂົາບໍ່ນີ້ ສອງນີ້ ເຮົາຊິເລືອກຄຸຍແຕ່ຄົນລາວບໍ່ ຫຼືວ່າຄົນໄທນຳ ເອົາທັງຄົນລາວຄົນໄທບໍ່ ຢູ່ຕ່າງປະເທດກໍໄດ້ບໍ່ ແບບນີ້ໄດ໋. ມັນຕ້ອງໄດ້ເລືອກແບບນັ້ນໄດ໋. ແລ້ວກໍເລື່ອງອາຍຸນີ້ຄືສຳຄັນເດ້ເນາະ ຕ້ອງໄດ້ວ່ານ້ອງຊິຄຸຍແຕ່ອາຍຸຈັກປີຫາຈັກປີນະນີ້. ອັນນີ້ຄືອີງຕາມແບບວ່າຄວາມຕ້ອງການຂອງນ້ອງ ແລະກະໃຈຂອງນ້ອງຫັ້ນນະ ວ່າຄິດແນວໃດ ນ້ອງຈັ່ງເລືອກ ແລະກະຈັ່ງເວົ້າຫັ້ນນະເນາະ. ຖ້າເກີດວ່າ ຄັນວ່ານ້ອງແບບວ່າແນວໃດກໍໄດ້ ບໍ່ຈຳກັດອາຍຸ 70 80 ພຸ້ນກໍມີໄດ໋ນ້ອງເບຍ ເພິ່ນຊິທັກມາຈີບມາຄຸຍຫັ້ນໄດ໋. 70 80 ກໍມີ. ແລ້ວບາດນີ້ນ້ອງຊິມັກຄົນແບບໃດ? ເປັນຄົນດີບໍ່ ຫຼືວ່າຄົນລວຍ ແບບນີ້ນະ ກໍມີຄືກັນໄດ໋. ມັນຕ້ອງມີແບບວ່າມັນຖາມກັນໄປຫຼາຍໆເລື່ອງຫັ້ນນະ. ບໍ່ລວຍກໍໄດ້ ຂໍພຽງແຕ່ວ່າເພິ່ນເປັນຄົນດີ ແລ້ວກໍພ້ອມເຮັດພ້ອມສ້າງແດ່ນະ ແລ້ວກໍມີຕົ້ນທຶນຊີວິດທີ່ດີກວ່າເຮົາ ແບບນີ້ນະ ຫັ້ນນະ ພາເຮົາແບບວ່ານັບໜຶ່ງ ນັບສອງ ນັບສາມໄປໄດ້ ແບບນີ້ຫັ້ນນະ. ແຕ່ວ່າບາງຄົນເຂົາກໍວ່າ ບໍ່ລວຍກໍໄດ້ ຂໍພຽງແຕ່ວ່າເປັນຄົນດີ ແລ້ວກໍຊ່ອຍກັນເຮັດກັນສ້າງ ຊ່ອຍກັນຫາ ມັນກໍມີເອງ ແບບນີ້ກໍມີໄດ໋ນ້ອງ. ອັນນີ້ຄືປຽບທຽບຄວາມໝາຍໃຫ້ຟັງເນາະ. ທີ່ເວົ້າໄປນີ້ເຂົ້າໃຈບໍ່ນ້ອງເບຍ? ເຂົ້າໃຈ. ເຂົ້າໃຈເນາະ. ໂດຍ. ບາດນີ້ຊິຖາມເດ້ ບາດນີ້ ນ້ອງຊິຈຳກັດອາຍຸບໍ່? ບໍ່ຈຳກັດ. ບໍ່ຈຳກັດອາຍຸ. ໂດຍ. ໝັ້ນໃຈບໍ່ນ້ອງ? ໝັ້ນໃຈ. ປາດໂທ້ ບໍ່ຈຳກັດອາຍຸພີ່ນ້ອງ. ບໍ່ ອັນນີ້ໂຕອ້າຍບໍ່ເຫັນດີນຳເນາະ ບໍ່ເຫັນດີນຳ ຈັ່ງໃຫ້ນ້ອງຈຳກັດອາຍຸຊະ. ຄັນວ່າ ຄັນເຮົາຊິແບບວ່າເປີດໃຈຢາກຫາຄົນທີ່ວ່າມາດູແລເຮົາ ເອົາປະມານຈັກ ຈັ່ງວ່າສູງສຸດອີ່ຫຼີປະມານຈັກ 60 ຫຼືວ່າ 65 ຊະນ້ອງເອີຍ ບໍ່ເກີນ 65. ຄັນວ່າຊິເປີດໂອກາດໃຫ້ແທ້ໆ ກໍເອົາແຕ່ 40 ຂຶ້ນໄປ ຮອດ 65 ຊະ. ຄືອ້າຍເວົ້າຫັ້ນແຫຼະ ຄັນວ່າບໍ່ຈຳກັດອາຍຸນີ້ 70 80 ນີ້ຍັງທັກມາເດ້ ແບບຄືເຂົາຢາກເວົ້າຢາກຄຸຍກັບນ້ອງຫັ້ນນະ. ແຕ່ວ່າເຂົາກໍມີຫັ້ນນະ 70 80 ນະ ເຂົາກໍມີພ້ອມທຸກສິ່ງທຸກຢ່າງຫັ້ນແຫຼະ. ແຕ່ວ່ານ້ອງຊິເອົາມາເຮັດຫຍັງລະບາດນີ້ ຄັນອາຍຸຂະໜາດນັ້ນແລ້ວ ຊິມາຢູ່ນຳນ້ອງໄດ້ຈັກປີແບບນີ້ຫັ້ນນະ. ບາງທີກໍບາງຄົນກໍແບບວ່າຊິເອົາມາຕາຍຄາເອິກເລີຍບໍ່ ແບບນີ້ຫັ້ນນະ ປະມານນັ້ນກໍມີຫັ້ນນະ. ຊິເຮັດຫຍັງໄດ້ເຖົ້າປານນັ້ນແຫຼະ ຈະມາຈູງເຂົ້າຫ້ອງນ້ຳບໍ່ ແບບນີ້ຫັ້ນນະ. ບາງຄົນເຂົາກໍວ່າແນວນັ້ນໄດ໋ ຄອມເມັນ ຫຼືວ່າແບບວ່າ ມັນກໍມີຫຼາຍມຸມມອງເນາະ ນ້ອງເບຍ ມີຫຼາຍມຸມມອງໄດ໋ເນາະ. ເອົາແບບນັ້ນເນາະ. ໂດຍ. ເອົາ 60 ລົງ 65 ລົງມາເນາະ ບໍ່ເກີນນະເນາະ. ໂດຍ. ຊັດເຈນໄດ໋. ໂດຍ. ຄັນວ່າບໍ່ຈຳກັດອາຍຸນີ້ ມັນບໍ່ຢາກປານໃດຫັ້ນນະເນາະ. ບາງທີບັດຄັນວ່າເພິ່ນຢາກມາຫຼິ້ນມາຢາມມາທ່ຽວຫານີ້ ຊິໃຫ້ມາບໍ່ລະບາດນີ້ FC ນະ? ມາ. ເພິ່ນຢາກມາເບິ່ງໂຕຈິງຫັ້ນນະ ມາໄດ້ເນາະ. ໂດຍ. ຊິເປັນຄົນລາວຄົນໄທກະໄດ້ບໍ່? ບໍ່ໄດ້ເລືອກບໍ່? ບໍ່ໄດ້ເລືອກ. ບໍ່ເລືອກພີ່ນ້ອງເອີຍ ໄດ້ເບິດ ຄົນລາວຄົນໄທກະເພິ່ນວ່າ. ແຕ່ວ່າອາຍຸນີ້ ຄືເຮົາເວົ້າແຫຼະ 65 ລົງມາພີ່ນ້ອງເອີຍ ບໍ່ໃຫ້ເກີນນັ້ນ. ບາງທີນ້ອງກະອາດຈະຍັງສັບສົນແດ່ຈັກເລັກຈັກນ້ອຍ 65 ລົງມາ. ແລະຂໍ້ມູນການຕິດຕໍ່ຂອງນ້ອງເດ້ ສະດວກທາງໃດແດ່? ທາງເຟສ ທາງລາຍ ໄດ້ເບິດບໍ່? ໂດຍ. ໄດ້ເບິດເນາະ. ນ້ອງຫຼິ້ນຫຍັງແດ່? ວັອດແອັບກໍຫຼິ້ນບໍ່? ຫຼິ້ນແຕ່ເຟສກັບລາຍ. ເຟສກັບລາຍຄືແຈກໄດ້ເນາະ. ໂດຍ. ສຳລັບສາວລາວທີ່ວ່າອອກມາເປີດໃຈນີ້ ຄັນວ່າສາວລາວຄົນໃດນີ້ສະດວກແຈກເຟສກັບລາຍແຫຼະ ຄືວ່າເຂົາເປີດໃຈຮ້ອຍແລ້ວພີ່ນ້ອງເອີຍນະເນາະ ໂດຍທີ່ບໍ່ມີແບບວ່າຂໍ້ປິດບັງປິດຊັງຫັ້ນນະ ບໍ່ມີຂໍ້ປິດບັງຫຍັງ. ແຕ່ກໍຢາກຝາກເຖິງໜຸ່ມໆຫັ້ນແຫຼະ ທີ່ຊິທັກມາຈີບມາຄຸຍວ່າ ຂໍໃຫ້ເປັນຄົນໂສດຫັ້ນແຫຼະພີ່ນ້ອງເອີຍ ຂໍໃຫ້ເປັນຄົນໂສດເນາະ ບໍ່ໃຫ້ມີລູກມີເມຍ ເຖິງຊິເປັນພໍ່ຮ້າງພໍ່ໝ້າຍກໍໄດ້ເນາະນ້ອງເນາະ. ໂດຍ. ນ້ອງມັກຄົນດີຫຼືຄົນລວຍ? ນ້ອງເບຍ. ມັກຄົນດີ. ມັກຄົນດີ. ໂດຍ. ຄົນລວຍບໍ່ມັກບໍ່? ແຕ່ວ່າແນວໃດກໍໄດ້. ມັກຄົນດີ. ກໍແມ່ນ ອັນນີ້ຄືຄົນດີນີ້ ກໍແມ່ນຄືຄຳຕອບນ້ອງຫັ້ນແຫຼະ ໃຜກໍມັກຄົນດີ ມັກແຕ່ສິ່ງດີໆ ແຕ່ເຮົາບໍ່ສາມາດທີ່ຈະຮູ້ໄດ້ດອກວ່າ ເຂົາເປັນຄົນດີແທ້ບໍ່ ເຂົາດີສ່ຳໃດຫັ້ນນະ. ອັນນີ້ເຮົາຕ້ອງໄດ້ໄປໃຊ້ຊີວິດຢູ່ນຳກັນ ເຮົາຈັ່ງຊິຮູ້ວ່າເຂົາດີອີ່ຫຼີບໍ່ຫັ້ນນະເນາະ. ເພາະບໍ່ມີໃຜດອກຊິມາບອກວ່າ ເອີ ຂ້ອຍບໍ່ດີເດີ ຈັ່ງຊັ້ນຈັ່ງຊີ້ ນ້ອງເບຍ ພີ່ໄມ່ດີນະ ຈັ່ງຊັ້ນຈັ່ງຊີ້ ກິນເຫຼົ້າເມົາສຸລາ ຈັ່ງຊັ້ນ ເຂົາບໍ່ມາບອກເຮົາດອກ. ນິໄສຂ້ອຍໃຈຮ້ອນເດີ ຈັ່ງຊັ້ນຈັ່ງຊີ້ ຂ້ອຍຫຶງຫວງເກັ່ງເດີ ຈັ່ງຊັ້ນ ເຂົາບໍ່ມາເວົ້າໃຫ້ເຮົາຟັງດອກ ຕ້ອງໄປໃຊ້ຊີວິດຢູ່ກັບເຂົາ. ແຕ່ກໍຄືຄວາມປາດຖະໜາຂອງຄົນເຮົາ ໃຜກໍມັກຄົນດີເນາະ ແລະກໍຄົນລວຍ. ນ້ອງບໍ່ຢາກໄດ້ບໍ່? ເອົາທັງສອງຢ່າງເລີຍ ທັງດີທັງລວຍເລີຍ ບໍ່ໄດ້ບໍ່ ວ່າຊີ້? ອັນນັ້ນມັນກໍຂຶ້ນກັບດວງເຮົາຄືກັນໃດ໋. ໂດຍ ຂຶ້ນກັບວາສະໜາຂອງເຮົາ ຄັນຊິເຈີແບບນັ້ນຫັ້ນນະ. ເພິ່ນມັກຄົນດີພີ່ນ້ອງເອີຍ ໃຜໆກໍມັກແບບນັ້ນຄືກັນ. ບາດນີ້ເລື່ອງສະເປັກນີ້ ນ້ອງມັກແບບໃດ ຜູ້ຊາຍຂອງນ້ອງນີ້ ສະເປັກ? ແບບໃດກໍໄດ້ ສະເປັກ. ເອົາສູງກວ່ານ້ອງບໍ່ ຫຼືວ່າຈັ່ງໃດ? ເອົາສູງກວ່າ. ສູງກວ່າເນາະ. ຕ່ຳກວ່ານ້ອງນີ້ເດ້ສະ ຕ່ຳເຕ້ຍກວ່ານ້ອງເດ້ ຊິຄຸຍຢູ່ບໍ່? ຄຸຍ. ຄຸຍຄືກັນເນາະ. ກໍພຽງແຕ່ວ່າເຂົາເປັນຄົນດີແລ້ວກໍສາມາດທີ່ຈະດູແລເຮົາໄດ້ບໍ່? ໂດຍ. ດູແລເທກແຄເຮົາໄດ້ເນາະ. ໃຫ້ນ້ອງແບບວ່າບໍ່ຕ້ອງລຳບາກເນາະ. ຄ່າໃຊ້ຈ່າຍຜູ້ສາວໂສດນີ້ແຕ່ລະເດືອນນີ້ ຮູ້ຢູ່ບໍ່ວ່າເບິດປະມານເທົ່າໃດນ້ອງເບຍ? ຜູ້ສາວໂສດເດ້ ມັນກໍຕ້ອງມີຄ່າໃຊ້ຈ່າຍລາຍໄດ້ເລື່ອງຂອງຜູ້ຍິງຫັ້ນນະ. ໂດຍ ມັນກໍແລ້ວແຕ່ລະຄົນ. 2 ລ້ານພໍບໍ່ນ້ອງ? 2 ລ້ານກີບຢູ່ບໍ່ສ່ຳນີ້? ຄ່າໃຊ້ຈ່າຍນ້ອງແຕ່ລະເດືອນຫັ້ນນະ ແບບຊື້ເຄື່ອງສຳອົງສຳອາງ ແລ້ວກໍຂອງໃຊ້ສ່ວນໂຕນ້ອງແບບນີ້ຫັ້ນນະ ຊິພໍຢູ່ບໍ່? ເລດເງິນຄູ່ມື້ນີ້ສຳລັບບ້ານເຮົາ 2 ລ້ານກີບຫັ້ນນະ ຄິດວ່າພໍບໍ່? ສະແດງວ່າບໍ່ພໍແລ້ວນີ້ ຂອງມັນແພງເນາະ. ໂດຍ. ຂອງມັນແພງ ບໍ່ພໍພີ່ນ້ອງເອີຍ. 2 ລ້ານກີບມັນກໍບໍ່ໄດ້ຫຼາຍເດ້ ປະມານ 1000 ກວ່າບາດເທົ່ານັ້ນເນາະ. ໂດຍ. 1700 1800 ເທົ່ານັ້ນນະພີ່ນ້ອງເອີຍ ບໍ່ຮອດ 2000 ບາດຊ້ຳ. ໂອເຄເດີພີ່ນ້ອງເດີເນາະ ເຮົາກໍຊິບໍ່ຖາມພີ່ຊ່າງນ້ອງຫຼາຍເນາະ ກໍຊິລະ. ນ້ອງເບຍເກີດວັນຫຍັງນ້ອງເບຍ? ເກີດວັນພະຫັດ. ວັນພະຫັດພີ່ນ້ອງເອີຍ ນ້ອງເບຍເປັນຜູ້ສາວທີ່ວ່າເກີດວັນພະຫັດ. ເຄີຍໄປທຳງານຢູ່ບໍ່ນ້ອງ? ບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ອັນນີ້ເຮົາກໍໜ້າຊິຖາມນ້ອງໄປກ່ອນວ່າ FC ບາງຄົນເຂົາກໍແບບ ຄັນວ່າເຂົາມາຈີບມາຄຸຍແຫຼະ ແບບເຂົາຢາກໄດ້ເຮົານີ້ໄປຢູ່ນຳເດ້ນ້ອງເອີຍ ເອົາໄປຢູ່ນຳແດ່ນີ້ ທັງໂຕນ້ອງນີ້ ອັນນີ້ຄືຖາມໃຈລອງເບິ່ງກ່ອນເນາະ ວ່າຊິໄປໄດ້ບໍ່ ໃນຄວາມຄິດຂອງນ້ອງ ວ່າຊິໄປ ຊິອອກຈາກພໍ່ຈາກແມ່ນີ້ໄປຢູ່ນຳເຂົາໄດ້ບໍ່ ຄູ່ຊີວິດຂອງເຮົາແບບນີ້ນະ ຄິດວ່າ ຈະຂໍລົມເບິ່ງກ່ອນນະ. ໂດຍ ຖືກຕ້ອງແລ້ວ ກໍຕ້ອງຄຸຍເບິ່ງກ່ອນເນາະ. ໂດຍ ກໍຕ້ອງຄຸຍກັນເບິ່ງກ່ອນ ແລ້ວກໍຕ້ອງຖາມຄວາມຄິດຄວາມເຫັນຈາກພໍ່ແມ່ກ່ອນເນາະ ແລ້ວກໍພີ່ນ້ອງກ່ອນຫັ້ນນະວ່າ ຫຼືບາງທີ ຖ້າຄຸຍກັນແລ້ວ ແບບວ່າຕົກລົງກັນໄດ້ເນາະ ເວົ້າກັນຖືກຂໍ້ ແລ້ວກໍຖືກອົກຖືກໃຈ ຄືມີໜຸ່ມໆຊະ ແບບວ່າເຂົາມາຢ້ຽມມາຢາມ ເຂົາມາຮອດເຮືອນແລ້ວ ເຂົາເຂົ້າເຖິງພໍ່ເຖິງແມ່ແລ້ວ ເວົ້າກັນປັບຄວາມເຂົ້າໃຈກັນເບິດແລ້ວ ບາງທີເພິ່ນອະນຸຍາດໃຫ້ລູກສາວຫຼ້າເພິ່ນນີ້ໄປນຳກໍມີແບບນີ້ເນາະ. ແມ່ນບໍ່ ອ້າຍເວົ້າ? ໂດຍ. ພີ່ນ້ອງເອີຍ ກໍຊິບໍ່ມີຫຍັງເພີ່ມເຕີມເນາະ ກໍສຳລັບຂໍ້ມູນການຕິດຕໍ່ກໍທັກມາເດີພີ່ນ້ອງເດີເນາະ ທັກມານີ້ແຫຼະ ຂຶ້ນຢູ່ໃນໜ້າຈໍນີ້ເດີ ຊິເປັນເຟສເປັນລາຍ ກໍທັກມານຳແອດມິນໄດ້ເນາະ ນຳບ່າວລາວພາເພີນໄດ້ ເຮົາກໍຍິນດີທີ່ຈະເປັນສື່ໃຫ້ ເປັນທັງສະພານຮັກສະພານບຸນໃຫ້ເດີພີ່ນ້ອງເດີເນາະ. ສຳລັບສາວໂສດຄົນນີ້ກໍ ນ້ອງກໍຍັງເກັ່ງຍັງອາຍພີ່ນ້ອງເອີຍ ເປັນຄັ້ງແລກເນາະ ອີກຈັກໜ້ອຍນ້ອງອາດຈະຊິນຫັ້ນນະ ອາດຈະຊິນກ້ອງ ອັນນີ້ກໍດີ. ໂອເຄເດີພີ່ນ້ອງເດີ ເຮົາກໍຊິໄດ້ລົບກວນນ້ອງເພິ່ນໄວ້ສ່ຳນີ້ແຫຼະເນາະ. ຂອບບຸນຂອບຄຸນ FC ທີ່ເຂົ້າມາເບິ່ງມາຊົມພີ່ນ້ອງເອີຍ ຝາກກົດໄລກົດແຊກົດຕິດຕາມ. ສຸດທ້າຍກໍໃຫ້ທາງນ້ອງເບຍເພິ່ນຢູ່ດີມີແຮງເນາະ ສິ່ງສຳຄັນກໍດີ ແລ້ວກໍຂໍໃຫ້ສົມຮັກສົມຫວັງເດີນ້ອງເດີ ໃຫ້ເຈີແຕ່ສິ່ງດີໆ ພໍ້ແຕ່ສິ່ງດີໆເນາະ. ໜຸ່ມໃຫຍ່ສາຍໂສດສາຍເປທັງຫຼາຍ ໄດ້ເຈີຄົນດີໆວ່າຊັ້ນນະ ພ້ອມທີ່ຈະມາດູແລ ແລ້ວກໍເທກແຄນ້ອງເນາະ. ຕາມນັ້ນເດີນ້ອງເດີ. ໂດຍ. ມີຫຍັງເພີ່ມເຕີມບໍ່ນ້ອງ? ມີຫຍັງຊິເວົ້າເພີ່ມເຕີມບໍ່? ບໍ່ມີເນາະ. ໂດຍ ຂໍຫົດເບິດແລ້ວພີ່ນ້ອງເອີຍ. ເອົາ ສຳບາຍດີນ້ອງ ສຳບາຍດີ. ໂດຍ ສະບາຍດີ. ໂດຍ.